ບາຍດີທ່ານຜູ້ຊົມ, ມື້ນີ້ມາພົບກັບຂ້າພະເຈົ້າ ກຽດແກ້ວ ສອນສຸພັນ ດຳເນີນລາຍການເກາະຕິດຂ່າວວັນນີ້. ເຊິ່ງມື້ນີ້ຂ້າພະເຈົ້າຈະນຳສະເໜີກ່ຽວກັບບັນດາທ່ານທີ່ສອບຖາມຂ້າພະເຈົ້າມາວ່າ ເຂື່ອນນ້ຳງື່ມປ່ອຍແລ້ວ ດ້ານລຸ່ມມີຜົນກະທົບແນວໃດ ແລ້ວດ້ານເທິງມີຜົນກະທົບແນວໃດ ແລ້ວເຂື່ອນມີຜົນກະທົບແນວໃດ. ມື້ນີ້ຂ້າພະເຈົ້າມາເຖິງສະຖານທີ່ເນາະ ກໍຄືເຂື່ອນນ້ຳງື່ມ 1 ເຊິ່ງປັດຈຸບັນນີ້ນ້ຳກຳລັງຖືກປ່ອຍລົງເນາະ ແລ້ວລົງໄປສູ່ດ້ານລຸ່ມ ໂດຍສະເພາະແມ່ນຕອນລຸ່ມຂອງນະຄອນຫຼວງ ກໍຄືຜົນກະທົບຂອງດ້ານລຸ່ມກໍຄືເມືອງປາກງື່ມກັບເມືອງໄຊທານີ ແມ່ນໄດ້ຮັບຜົນກະທົບພໍສົມຄວນ. ເຊິ່ງດ້ານໜ້າເຂື່ອນເນາະ ອາດຈະມີໝູ່ບ້ານຫຼາຍໝູ່ບ້ານທີ່ໄດ້ຮັບຜົນກະທົບພໍສົມຄວນຈາກການຕັນນ້ຳ ແລ້ວກໍມວນນ້ຳທີ່ຫຼາກຫຼາຍທີ່ໄຫຼມາ, ໂດຍສະເພາະປະຊາຊົນສອບຖາມເຂົ້າມາວ່າ ບໍ່ປ່ອຍໄດ້ບໍ່ເຂື່ອນນີ້? ຄືວ່າປ່ອຍເນາະ ເພາະວ່າປະຊາຊົນດ້ານລຸ່ມໄດ້ຮັບຜົນກະທົບ. ບໍ່ປ່ອຍບໍ່ໄດ້ ເພາະວ່າເຂື່ອນນ້ຳງື່ມ 1 ນີ້ ຢູ່ຕອນເທິງຂອງເຂື່ອນນ້ຳງື່ມ 1 ຈະມີເຂື່ອນນ້ຳງື່ມ 2 ແລະ ເຂື່ອນນ້ຳງື່ມ 3 ເຂື່ອນນ້ຳງື່ມ 4 ຮອດເຂື່ອນນ້ຳງື່ມ 5 ເຂົາເຈົ້າຊິປ່ອຍເປັນລຳດັບເນາະ. ເຂື່ອນນ້ຳງື່ມ 5 ປ່ອຍໃສ່ເຂື່ອນນ້ຳງື່ມ 4 ເຂື່ອນນ້ຳງື່ມ 4 ຕ້ອງປ່ອຍໃສ່ເຂື່ອນນ້ຳງື່ມ 3 ເຂື່ອນນ້ຳງື່ມ 3 ຕ້ອງປ່ອຍໃສ່ເຂື່ອນນ້ຳງື່ມ 2 ແລ້ວເຂື່ອນນ້ຳງື່ມ 2 ຕ້ອງໄປປ່ອຍໃສ່ເຂື່ອນນ້ຳງື່ມ 1. ເວລານັ້ນເຂື່ອນນ້ຳງື່ມ 1 ນີ້ໄດ້ຮັບຜົນກະທົບຈາກມວນນ້ຳມະຫາສານຈາກສີ່ຫ້າເຂື່ອນທີ່ໄຫຼມາເນາະ ແລ້ວຕ້ອງໄດ້ປ່ອຍ. ຖ້າບໍ່ປ່ອຍ ນ້ຳອາດສາມາດລົ້ນເຂື່ອນໄດ້ເນາະ. ດັ່ງນັ້ນແລ້ວຈຶ່ງປ່ອຍເຂື່ອນ ປ່ອຍນ້ຳເນາະ ບໍ່ແມ່ນປ່ອຍເຂື່ອນ ໃຫ້ນ້ຳໄຫຼລົງເພື່ອລະບາຍນ້ຳ. ເລື່ອງການເຂື່ອນເນາະ ບາງຄົນວ່າເຂື່ອນຈະມີການເໜັງຕີງຂຶ້ນໄຫວບໍ່? ການສອບຖາມພະນັກງານນະ ຄອນເຟີມເຂື່ອນບໍ່ມີບັນຫາໂຕເຂື່ອນເນາະ ປັ່ນໄຟປົກກະຕິ ຍັງຄືເກົ່າປົກກະຕິ ມີແຕ່ພຽງປ່ອຍສະປິງເວເນາະ ກໍຄືໃຫ້ນ້ຳລົງມາເພື່ອລະບາຍນ້ຳຢູ່ຕອນເທິງຂອງເຂື່ອນ ຢູ່ໜ້າເຂື່ອນຫັ້ນເນາະ ເພື່ອເຮັດນ້ຳຢູ່ສົມດຸນ ເພາະວ່າເພິ່ນໄດ້ໝາຍແລ້ວວ່າຮອດຈຸດນີ້ຕ້ອງໄດ້ປ່ອຍເຂື່ອນ ນ້ຳຕ້ອງໄດ້ປ່ອຍເນາະ ເພື່ອລະບາຍນ້ຳທີ່ຢູ່ໜ້ານ້ຳ ທີ່ຢູ່ເທິງໜ້າເຂື່ອນນັ້ນໃຫ້ລົງໄປເນາະ ເພື່ອໃຫ້ຈຸດລະດັບ ຖ້າກາຍນັ້ນລະເປັນເຂດວິກິດແລ້ວເນາະ ຕ້ອງໄດ້ປ່ອຍ. ເຊິ່ງມື້ນີ້ກໍໄດ້ມາເຖິງສະຖານທີ່ເນາະ ເຊິ່ງສະຖານທີ່ນີ້ເນາະ ກໍສວຍງາມເນາະ ພໍສົມຄວນ. ບັນດາທ່ານໃດຢາກມາຊົມມາທ່ຽວກໍສາມາດໄດ້ເນາະ ເປັນຈຸດຊົມວິວເນາະ ມີຕູບສອງສາມສີ່ຕູບຫຼາກຫຼາຍຢູ່ນີ້ເນາະ ໃຫ້ບັນດາທ່ານຈັບຈອງມາຊົມວິວ ມາເບິ່ງການປ່ອຍເຂື່ອນທີ່ງາມເນາະ ເປັນໝອກສີຂາວຂຶ້ນມາ. ເຊິ່ງຂ້າພະເຈົ້າກະເປັນຄັ້ງທຳອິດທີ່ໄດ້ເຫັນການປ່ອຍເຂື່ອນຈາກເຂື່ອນນ້ຳງື່ມ 1 ເຊິ່ງຫຼາຍປີຜ່ານມາກໍບໍ່ຄ່ອຍໄດ້ເຫັນດອກການປ່ອຍເຂື່ອນເນາະ ທີ່ເຮັດໃຫ້ປ່ອຍຫຼາຍປານນີ້ ແລະ ເຮັດໃຫ້ເປັນໝອກຂຶ້ນມາ. ໂອ້ ເຊິ່ງນັກທ່ອງທ່ຽວກໍຫຼາຍເນາະ ທີ່ໄດ້ມາທ່ຽວຊົມໃນມື້ນີ້. ສຳລັບຂ່າວພາກນີ້ຈົບພຽງເທົ່ານີ້. ຂ້າພະເຈົ້າລາຍງານຈາກເມືອງທຸລະຄົມ ແຂວງວຽງຈັນ ເຂື່ອນນ້ຳງື່ມ 1 ຂໍຂອບໃຈ.